ສະບາຍດີເນາະ, ຕອນນີ້ຂ້ອຍກໍຊິມາຣີວິວອັນໄວເລດເບດ ໄວເລດກີຕາເນາະ, ມັນໃຊ້ທັງເບດ ໃຊ້ທັງກີຕາໄດ້, ສັ່ງມາແຕ່ໃນແອັບລາຊາດ້າ. ຄືຂ້ອຍສັ່ງມາກະບໍ່ຢາກໃຊ້ສາຍເນາະ ເພາະວ່າຖືກໄຟດູດຫຼາຍ ກໍເລີຍຢາກໃຊ້ໄວເລດເນາະ. ພໍມາລອງໃຊ້ເບິ່ງແລ້ວກໍຊື້ມາບວກຄ່າຂົນສົ່ງເນາະ, ມັນສັ່ງມາແຕ່ໄທເນາະ, ມັນກໍຊິຄ່າຂົນສົ່ງແພງ ກະປະມານ 800 800 800 900 ລວມຄ່າສົ່ງມັນ 1000 ໄປ ໄລ່ໃສ່ເງິນກີບ 600,000 ທີ່ຈ່າຍເຂົ້າໄປ 600,000 ຍີ່ຫໍ້ນີ້ເລີຍ. ເປັນຜູ້ໃດເບິ່ງກະລອງເບິ່ງ, ຜູ້ໃດບໍ່ເຄີຍໃຊ້ກະເບິ່ງຄລິບນີ້ແຫຼະ ຊິຮູ້ວ່າເປັນຈັ່ງໃດເນາະ. ມາເບິ່ງກັນເລີຍ ແລ້ວກໍຊິທົດລອງເປັນຈັ່ງໃດ. ຫຼັງຈາກຂ້ອຍໄປທົດລອງມາແລ້ວ ກໍຄືມັນໄດ້ 10 ແມັດ, ຄັນເກີນຫັ້ນຄືຮຽບຮ້ອຍ. ແຕ່ໃນກ້ອງມັນຂຽນໄວ້ວ່າ 30 ແມັດ, 30 ແມັດ ມັນເຂົ້າສາຍ ແຕ່ 10 ແມັດ ໄປເກີນຫັ້ນສັນຍານຕັດປຶດໆໆໆ ຖິ້ມເງິນຊື່ໆ. ແຕ່ກະຄັນໃຊ້ໄດ້ບໍ່ເດີນໄປບໍ່ໄກປານໃດກໍໃຊ້ໄດ້ຢູ່ ປະມານນັ້ນ. ແຕ່ວ່າແບັດນີ້ຕ້ອງມາລອງເບິ່ງວ່າແບັດຊິເດີນໄດ້ບໍ່ ຕິດຕາມເບິ່ງຕໍ່ໄປ ມາເບິ່ງວ່າແບັດມັນຊິໃຊ້ທົນປານໃດ. ແຕ່ມັນຄືຍ່າງພໍດີຂອບເວທີນະ, ພໍດີບໍ່ພົ້ນຂອບເວທີ, ຄັນລົງໄປລຸ່ມນີ້ຮຽບຮ້ອຍ ໃຊ້ບໍ່ໄດ້ ຂອບເວທີບໍ່ໄດ້ ປະມານນັ້ນ. ຄັນຢູ່ໜ້າເວທີມັນຍັງ ເຮົາຍ່າງໄປແບບໄປຮັບຕິບ ບາງເທື່ອມີຄົນແບບມາໃຫ້ຕິບເຮົາອັນນີ້ເນາະ ເຮົາລົງໄປກໍຊິໄດ້. ເອົາ ຈັ່ງໃດກໍມາຕິດຕາມຕອນໄປ. ຂໍຂອບໃຈທີ່ເຂົ້າມາເບິ່ງມາຊົມ, ກົດໄລ ກົດແຊ ກົດແຊໃຫ້ແດ່. ໃຜຢາກເບິ່ງສິນຄ້າຕົວໃດທີ່ວ່າບໍ່ກ້າລອງສັ່ງ ສາມາດຄອມເມັນໃຕ້ຄລິບໄດ້, ຊິເປັນຄົນທົດລອງໃຫ້ເບິ່ງ. ຜູ້ໃດກໍຂໍເອົາມາທົດລອງ ເຂົາເຈົ້າກໍຊິລອງ. ເອົາ ຂໍຂອບໃຈຫຼາຍໆ.